ວາມສຳພັນທີ່ມັນຍັງຢູ່ ແຕ່ວ່າເລິກໆແລ້ວຫຼາຍໆຢ່າງມັນບໍ່ຄືເກົ່າ. ເຈົ້າເຄີຍຮັກໃຜຈັກຄົນໜຶ່ງບໍ່ ທີ່ເຂົາຍັງຢູ່ໃນຊີວິດເຮົາ, ຍັງລົມກັນໄດ້, ຍັງໃຊ້ຄຳວ່າເຮົາຮ່ວມກັນຢູ່, ແຕ່ວ່າເລິກໆແລ້ວຫົວໃຈເຂົາຄ່ອຍໆຫາຍໄປຈາກເຮົາ. ເຈົ້າຍັງເປັນຝ່າຍທີ່ທັກຫາເຂົາກ່ອນ, ຍັງເປັນຝ່າຍທີ່ຖາມ, ຍັງພະຍາຍາມຮັກສາຄວາມສຳພັນ, ເຊິ່ງທີ່ຜ່ານມາຫຼາຍໆຢ່າງມັນເຄີຍງ່າຍກວ່ານີ້ ແລະ ມີຄວາມສຸກຫຼາຍກວ່ານີ້ ແລະ ມັນຄືກັບວ່າເຂົາຍັງເລືອກເຈົ້າຢູ່ທຸກໆມື້. ແຕ່ມື້ໜຶ່ງເຈົ້າເລີ່ມຮູ້ສຶກວ່າເຈົ້າກຳລັງພະຍາຍາມຢູ່ຝ່າຍດຽວ. ມັນບໍ່ມີການເລີກລາ, ບໍ່ມີການບອກເຫດຜົນກັນຢ່າງຊັດເຈນ, ມີແຕ່ຄວາມງຽບ ແລະ ກໍຮັກສາໄລຍະຫ່າງເພີ່ມຂຶ້ນທຸກມື້. ສິ່ງທີ່ເຈັບປວດທີ່ສຸດອາດຈະບໍ່ແມ່ນການທີ່ເຮົາຮູ້ສຶກວ່າໃຈເຂົາບໍ່ຢູ່ກັບເຮົາແລ້ວ, ແຕ່ມັນຄືການທີ່ເຂົາບໍ່ຍອມເວົ້າດີໆ ວ່າເຂົາຢາກໄປແລ້ວ, ວ່າເຂົາຢາກເລີກກັບເຮົາແລ້ວ. ເຈົ້າກໍເລີຍຍັງຢູ່, ຍັງລໍຖ້າ, ຍັງມີຄວາມຫວັງ, ຍັງພະຍາຍາມອີກ ເພື່ອທີ່ຈະອົດທົນຖ້າອີກຈັກໜ່ອຍເນາະ ວ່າທຸກຢ່າງມັນອາດຈະກັບມາຄືເກົ່າ. ແຕ່ຄວາມຈິງກໍຄືຄວາມຮັກຂ້ອຍວ່າມັນບໍ່ຄວນຈະແລກມາດ້ວຍການທີ່ເຮົາຄ່ອຍໆສູນເສຍຕົວເອງໄປແບບນັ້ນ. ໃນເມື່ອເຈົ້າເລີ່ມເມື່ອຍ, ໃຈເຈົ້າເລີ່ມບໍ່ແນ່ແລ້ວວ່າຄວາມຮັກແບບນີ້ມັນຄວນຈະໄປຕໍ່ແນວໃດ? ເປັນຫຍັງມັນຄືເຮັດໃຫ້ເຮົາຮູ້ສຶກໂດດດ່ຽວຂະໜາດນີ້? ທັງໆທີ່ເຂົາຄວນຈະເປັນທີ່ເພິ່ງພິງທາງຈິດໃຈໃຫ້ເຮົາໄດ້. ຄວາມເຈັບປວດຢູ່ງຽບແບບນີ້ແຫຼະເນາະ, ການທີ່ຍັງຢູ່ນຳກັນ ແຕ່ກາຍເປັນເຮົາທີ່ຮູ້ສຶກວ່າຢູ່ໂຕຄົນດຽວ, ທີ່ຕ້ອງພະຍາຍາມປະຄອງຄວາມສຳພັນທີ່ມັນໃກ້ຈະພັງແລ້ວ, ແຕ່ວ່າບໍ່ມີການບອກລາກັນໃດໆ. ບາງທີການທີ່ເຂົາຍອມຮັບວ່າເຂົາບໍ່ເລືອກເຮົາແລ້ວ ແລ້ວກໍບອກລາກັນດີໆຫັ້ນນະ, ມັນຈະຊ່ວຍໃຫ້ເຮົາຟື້ນຟູຈິດໃຈ ແລ້ວກໍຍອມຮັບຄວາມຈິງໄດ້ໄວຂຶ້ນໄດ໋. ແຕ່ໃນເມື່ອເຂົາເລືອກທີ່ຈະບໍ່ຊັດເຈນກັບເຮົາແບບນີ້, ເຮົາກໍຄົງເຮັດຫຍັງຫຼາຍບໍ່ໄດ້. ເຮົາອາດຈະຕ້ອງຍອມອົດທົນຈົນກວ່າຈິດໃຈເຮົາມັນຮັບຫຍັງຫຼາຍໄປກວ່ານີ້ບໍ່ໄດ້ແລ້ວ, ແລ້ວເຮົາຈຶ່ງຈະຕັດສິນໃຈເລືອກຕົວເອງ. ຕໍ່ໃຫ້ເຮົາຈະຮັກເຂົາຫຼາຍປານໃດກໍຢ່າ, ຈະປະຄອງກັນໃຫ້ໄປລອດສ່ຳໃດກໍຢ່າ, ຂ້ອຍເຊື່ອວ່າທຸກຄົນສົມຄວນໄດ້ຮັບຄວາມຮັກທີ່ດີ ທີ່ບໍ່ຕ້ອງພະຍາຍາມຢູ່ຝ່າຍດຽວແບບນີ້.